ໄດ້ດີໃຈນຳລູກຫຼານຢູ່ບໍ່ ມາໄດ້ທີ່ດິນ? ທາງອັນເຖົ້າພໍ່ໄດ້ໄປໃສຊະ? ພໍ່ ໂອ້ຍ ພໍ່ໄປຢູ່ປ່າຕະຫຼອດ. ໄປປ່າຕະຫຼອດ. ໄປ ຢ້ານລາວໄປຕັດກ້ວຍຕັດຫຍັງຫັ້ນແຫຼະເນາະ ເບິ່ງ. ໂດຍ. ອັນນັ້ນກໍຄັນວ່ານັ້ນກໍຊ່ວງແລງໆພຸ້ນແຫຼະເນາະ ລາວມາເນາະ. ໂດຍ. ອ້າວ ເນາະ ນ້ຳຕາລາວໄຫຼແລ້ວບາດນີ້. ໂອ້ຍ ເປັນແນວໃດແມ່ຄືນ້ຳຕາໄຫຼນະ? ໂທດເດີ. ພີ່ນ້ອງເນາະ ຫຼັງຈາກກິນເຂົ້າກິນນ້ຳ ຜູກແຂນລົດໃໝ່ຂອງທາງນ້ອງສອນແລ້ວຮຽບຮ້ອຍເນາະ ແກງໜູ ຂົ້ວໜູທາງລຸງເຮີມເນາະ ຫຼືວ່າເຊຟອີກຄົນໜຶ່ງກໍວ່າໄດ້ພີ່ນ້ອງ ໃນທີມງານເນາະ ເຮັດກັບເຂົ້າກັບນ້ຳ ໂອ້ຍ ສຸດຍອດເລີຍພີ່ນ້ອງເນາະ. ບາດນີ້ກໍເຮົາມາຕໍ່ກັນ ສຳລັບເຄສຂອງທາງເຈືອງນ້ອງຮັງເນາະ ພີ່ນ້ອງເນາະ. ມື້ນີ້ກໍຖືວ່າເປີດພາບມາ ເຫັນຫຼາຍຄູ່ຫຼາຍຄົນເນາະ ມາເບິ່ງມາແຍງ ພີ່ນ້ອງເອີຍ ເລີ່ມທະຍອຍມາເນາະ. ໜຶ່ງມາສຳຄັນກໍຄືທາງຜູ້ເປັນແມ່ຍ່າຂອງທາງນ້ອງຮັງເນາະ ພີ່ນ້ອງເນາະ ຖືວ່າມາຢ້ຽມມາຢາມທີ່ດິນແປງນີ້ຄັ້ງແລກ ຕັ້ງແຕ່ເຮົາຊື້ ພີ່ນ້ອງເນາະ ຊິເຂົ້າໄດ້ 2 ອາທິດປາຍແລ້ວເນາະ. ລາວມາຢ້ຽມມາຢາມນີ້ແຫຼະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ສຳລັບທາງລາຍການເລື່ອງໄມ້ເນາະ ພີ່ນ້ອງເນາະ ກະຍັງພີ່ນ້ອງເນາະ ຍັງບໍ່ທັນໄດ້ສະຫຼຸບຍອດເດີພີ່ນ້ອງເດີເນາະ ທັນໄດ້ແຈ້ງມາ. ດຽວຈັ່ງໃດດຽວທາງບໍ່ຊຽງແຈ້ງພີ່ແຈ້ງນ້ອງ FC ເຮົານຳກັນເພີ່ມເຕີມອີກເນາະ ສຳລັບທາງລາຍການໄມ້ບ້ານຂອງທາງເຈືອງເນາະ ພີ່ນ້ອງເນາະ. ມາເບິ່ງອັນນີ້ກ່ອນເນາະ. ໂອ້ຍ ເຮົາມາຄັ້ງແລກເດ້ນີ້ເນາະ. ໂດຍ ສະບາຍດີແມ່ເດີ. ໂດຍ ເອົາ ເນາະ ເປັນຈັ່ງໃດນະ? ໄປຍ່າງໄປພຸ້ນກ່ອນກໍໄດ້ ໄປນຳນ້ອງຮັງພຸ້ນກ່ອນກໍໄດ້. ເອົາ ຍ່າງໄປຫຼິ້ນພຸ້ນກ່ອນ. ໂອ້ ເນາະ ທາງອາເຈືອງບໍ່ ອັນນັ້ນບໍ່ ໄປຕັດກ້ວຍຊັ້ນບໍ່? ບໍ່ ຈັກໄປໃສ ອາເຈືອງບໍ່ຕັດກ້ວຍ ກໍຂັບລົດໄປພຸ້ນ. ຄືວ່າມື້ເຊົ້ານີ້ບໍ່ຊຽງຄືບອກວ່າໃຫ້ຢູ່ກ່ອນ? ຢູ່ກ່ອນ ບອກວ່າອາກີລາວບໍ່ໄປຫຼິ້ນເຮືອນອາຊອນ. ບອກວ່າດຽວບໍ່ແລ້ວໄປຮ່ວມຜູກແຂນນຳເຮືອນນ້ອງຊອນເດີ ບັດບໍ່ເຫັນໄປຈັກເທື່ອ ສະໝ້ອຍຢູ່. ກໍວ່າບໍ່ມີໂຊກ ບໍ່ມີໂຊກ ບໍ່ມີເສື້ອ. ໂອ້ ບໍ່ມີໂຊກມີເສື້ອ. ເອົ້າ ໂຊກເສື້ອອ້າຍອັນໃຫ້ໄດ້ຊະ ຄືວ່າໃໝ່ຢູ່. ກໍບໍ່ໄປ. ອ້າຍເນາະ. ຢ້ານ. ລາວຂີ່ລົດໄປໃສເກາະ? ຂີ່ລົດໄປຢູ່ບ້ານ. ໄປແຕ່ເຫິງແລ້ວບໍ່? ໄປແຕ່ເຫິງແລ້ວ. ໄປຍ່າງພາແມ່ຍ່າໄປເລາະເບິ່ງພຸ້ນຢູ່ຫະ. ເຮັດຈັ່ງໃດສະ ລາວບໍ່ມາແລ້ວເນາະ. ດຽວຈະວ່າໄປແກ່ກ້ວຍບໍ່ຈັກ. ເອົາ ກໍນີ້ແຫຼະເນາະ ເສົາ ຍັງມີແຕ່ເສົາຢູ່. ເປັນຈັ່ງໃດແມ່ ງາມບໍ່ທີ່ດິນ? ງາມ. ຕັ້ງແຕ່ຊື້ນີ້ກໍຍັງບໍ່ທັນໄດ້ເຫັນເຈົ້າມາເບິ່ງຈັກເທື່ອຢູ່ເນາະ ເຮົາກະ. ໂອ້ ອັນເປັນຈັ່ງໃດ ດີໃຈນຳລູກຫຼານຢູ່ບໍ່ ມາໄດ້ທີ່ດິນ? ທາງອັນເຖົ້າພໍ່ໄດ້ໄປໃສຊະ? ພໍ່ ໂອ້ຍ ພໍ່ໄປຢູ່ປ່າຕະຫຼອດ. ໄປປ່າຕະຫຼອດ. ໄປ ເຈົ້າໄປຢາມແຫ້ວ. ໄປຢາມແຫ້ວ ໃສ່ໜູບໍ່? ແຫ້ວໝູ ແຫ້ວມັນໄດ້ ແຫ້ວໝູ ໝູໃຫຍ່ນີ້. ໂອ້ ມັນໄດ້ເທົ່າໃດລູກເອີຍ. ເນາະ ອັນວ່າອັນນີ້ເນາະ ໄປຢາມແຫ້ວ ຢາມໜູ ຢາມອັນນີ້ເນາະ ຍາມລະດູໜາວເນາະ ໃສ່. ເປັນຈັ່ງໃດສະ ເຂົ້ານ້ຳຊຳປາແລ້ວຄັກເບິດລະບໍ່? ແລ້ວຄັກລະບໍ່? ຮຽບຮ້ອຍແລ້ວເນາະ. ທາງນ້ອງຮັງກັນນີ້ແຫຼະພີ່ນ້ອງເນາະ ອຸ້ມລັກຄືເກົ່າເນາະ. ໂດຍ. ໂອ້ຍ. ນີ້ແຫຼະ ທີ່ດິນກະ ຂອບໃຈລູກເອີຍ. ອັນນີ້ແຫຼະ ຊື້ນີ້ນະ ໃຫ້ລູກໃຫ້ເຕົ້າເນາະ. ໃຫ້ເພິ່ນຢູ່ນຳກັນ ກໍສ້າງສາຄອບຄົວເນາະ. ຄອຍບອກຄອຍສອນເອົາຫັ້ນແຫຼະ ມັນນັ້ນກະ ອາກາດກໍໜາວພີ່ນ້ອງເອີຍ. ຄັນອາເຈືອງຢູ່ຍັງວ່າພໍໄຄເນາະ ໃຫ້ລາວເປັນລ່າມຖາມນັ້ນແຫຼະຈັກໜ້ອຍ. ໂອ້ ວ່າຊິອັນນີ້ ນ້ອງຮັກເອົາມາຢືນພີ້ກໍໄດ້ລະ. ບໍ່ຊຽງວ່າຊິຖາມເພີ່ມເຕີມນຳເລື່ອງສຳລັບທາງກະຕູບນະ ວ່າຊິຍ້າຍມາພີ້ ທາງອາເຈືອງ ແຕ່ທາງເຈົ້ານີ້ຊິເຫັນດີນຳຢູ່ບໍ່? ກໍອາເຈືອງຢາກຢູ່ນີ້ກໍຍ້າຍຢູ່ນີ້ກໍຢູ່ນີ້. ວ່າຢາກໃຫ້ຍ້າຍມາຢູ່ຂ້າງໆນີ້ກໍໄດ້ ແລະປຸກເຮັດກະເທີບ ຄືອັນວ່າຫ້ອງຄົວເຮືອນຂອງທາງນ້ອງມາຍນ້ອງທາຍນະ ເຮັດກະເທີບນະ. ຄັນວ່າໄດ້ເຮືອນແລ້ວກໍເຮົາກໍເຮັດເປັນຫ້ອງຄົວເລີຍຕົວນັ້ນ. ຕົວນີ້ເຮົາເຮັດມາປຸກນອນກ່ອນຫັ້ນນະ ໂດຍ ເຮັດຄືບໍ່ເລີດຫັ້ນນະ. ອັນນີ້ອັນທາງຜູ້ໃຫຍ່ເພິ່ນຝາກມາຖາມພີ່ນ້ອງເນາະ ຖ້າວ່າຊິໂຍກຍ້າຍກະດຽວທາງແມ່ເພິ່ນຊິຊ່ອຍເປັນສັງກະສີເນາະ ເປັນງົບຕ່າງໆ ກະບໍ່ຫຼວງບໍ່ຫຼາຍ ແຕ່ວ່າເພິ່ນຢາກຊ່ອຍຫັ້ນນະ ແຕ່ວ່າເພິ່ນຢາກໃຫ້ມານອນມາເຝົ້າເຄື່ອງເຂົ້າຂອງຢູ່ພີ້ຫັ້ນນະ. ເຮົາຖາມອາເຈືອງເບິ່ງ ເຂົາກໍບໍ່ຕິ ທາງອາເຈືອງວ່າເຫັນດີນຳກະເປັນໄມ້ເປັນຫຍັງເນາະ ເສົາກໍຊິໃຊ້ຢູ່ປະມານສີ່ເສົາຄືເກົ່າຫັ້ນແຫຼະ. ໂດຍ ແຕ່ວ່າເຮົາຊິເຮັດຊົງເປັນໂມເດີນ ແຕ່ເຮົາຊິເຮັດຕັ້ງຢູ່ໝ່ອງນີ້ບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ ເຮັດ ແຕ່ວ່າເຮັດໃຫ້ດີເລີຍນະ ບັດອະນາຄົດແລ້ວເຮົາກໍເຮັດເປັນຫ້ອງຄົວເລີຍຫັ້ນນະ. ລາວກໍບໍ່ຢູ່ຊ້ຳເນາະ. ເນາະ ໜາວເນາະ ມີໝວກນ້ອຍໃຄຢູ່ ໝວກອຸ່ນເນາະ. ໂດຍ ໂດຍ ດີໃຈແລ້ວເນາະແມ່ເນາະ. ແລະໃຫ້ລູກໃຫ້ເຕົ້ານີ້ກໍມາຢູ່ພີ້ແຫຼະອີກ ແຕ່ວ່າກໍຄືມັນຢາກມີນ້ຳຫັ້ນແຫຼະເນາະ ຢາກນັ້ນແດ່ຈັກໜ້ອຍ. ໂດຍ ເລື່ອງນ້ຳເນາະ ນ້ຳລະ ບໍ່ມີນ້ຳກໍຢາກລຳບາກແດ່ຈັກໜ້ອຍເນາະ. ໂດຍ ຢູ່ຫັ້ນຍັງວ່າພໍໄດ້ຕັກນ້ຳສະຢູ່ຫັ້ນຢູ່ ພໍໄດ້ອາບນ້ຳອາບໃນຢູ່ໃນຫັ້ນ. ຄັນວ່າຍາມໜາວຊີ້ແນວ ມື້ອາບມື້ບໍ່ອາບເນາະ ໂດຍ ຈະວ່າບໍ່ໄດ້ອາບຊ້ຳບໍ່ຈັກບໍ່? ຕັກນ້ຳພຸ້ນ ຢູ່ພຸ້ນ. ຕັກນ້ຳຫ້ວຍ. ໂດຍ ເຈົ້າກໍຄືວ່າ ແຕ່ວ່າກ່ອນໜ້ານັ້ນຄືວ່າຍິນອາເຈືອງວ່າໃຊ້ນ້ຳປະປານຳເຂົາເຈົ້າເນາະ. ແລ້ວບັດນີ້ເຂົາເຈົ້າເມືອແລ້ວເຈົ້າບໍ່ໄດ້ໃຊ້ນຳຊະບໍ່? ບັດນີ້ກໍໄປຕັກນ້ຳຫ້ວຍຄືກັນເຈົ້າກະ. ໂອ້ ໝ່ອງອັນເຈົ້າໄປຕັກພຸ້ນບໍ່? ໂດຍ ໝ່ອງເຮົາໄປຕັກ. ຫຼືວ່າເລື່ອງນ້ຳເນາະ. ໂດຍ ຄືເຮືອນນ້ອງອອນນີ້ຍັງວ່າຕໍ່ນ້ຳປະປາເດ້ພີ່ນ້ອງ ມີນ້ຳມີໃນ ແຕ່ວ່າບາງຄອບຄົວກໍເຈາະເອົາເນາະ. ໂດຍ ນີ້ຄືເຮືອນພໍ່ລາວນີ້ກໍເຈາະເອົານີ້ເນາະ. ໂດຍ ນີ້ນ້ຳປະຫຼານເຈາະນີ້ນະພີ່ນ້ອງ ເຈາະນີ້ກໍດີຄືກັນ ແຕ່ວ່າບໍ່ຮູ້ວ່າລາຄາເທົ່າໃດ ບໍ່ຮູ້ເນາະ. ເຈາະນີ້ກໍແພງຢູ່ບໍ່ ນ້ຳຢູ່ພີ້ນີ້ ເຈາະນ້ຳເປັນ ແພງເອີຍລູກເອີຍ. ເທົ່າໃດນະ? ຈັກບໍ່ ສອງສາມເຮືອນ ເຮືອນນີ້ກໍໃຊ້ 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 ໃຊ້ນຳກັນ. ເຈາະນ້ຳບໍ່? ໂດຍ ເຈາະນ້ຳ. ອັນນ້ຳບໍ່ດຽວນັ້ນໃຊ້ນຳກັນສອງສາມຫຼັງ. ໂດຍ ໂອ້ ແຕ່ວ່າບໍ່ແລ້ວກໍເຮົາກໍຈ່າຍຊ່ອຍກັນຫັ້ນແຫຼະເນາະ. ໂດຍ ເດ້ ເຂົ້າມານີ້ກໍຄັນວ່ານັ້ນກໍເລື່ອງນ້ຳກໍຈຳເປັນແລ້ວ ຫາບເອົາແຫຼະເນາະ. ໂດຍ ຫາບກິ້ວເອົາພຸ້ນແຫຼະ ຫາບຕົວນີ້ພຸ້ນແຫຼະ ທະລຸໄປພຸ້ນແຫຼະ. ຢ້ານລາວໄປຕັດກ້ວຍຕັດຫຍັງຫັ້ນແຫຼະເນາະ ເບິ່ງ. ໂດຍ. ອັນນັ້ນກໍຄັນວ່ານັ້ນກໍຊ່ວງແລງໆພຸ້ນແຫຼະເນາະ ລາວມາເນາະ. ໂດຍ. ຊ່ວງແລງພຸ້ນແຫຼະ ລາວມາດຽວນັ້ນກໍວ່າບໍ່ເຊີງຊິເຂົ້າມາ. ບໍ່ກ້າໄປ ບໍ່ກ້າໄປຜູກແຂນອາສອນ ບໍ່ມີຊຸດບໍ່ມີເສື້ອ ລາວບໍ່ກ້າໄປ. ໂອ້ຍເນາະ ວ່າຢູ່ວ່າພີ່ນ້ອງກໍຖາມ ຄົນຢ້ານຄົນ ທາງ ຄືວຽກງານ ແລ້ວກໍທາງນີ້ໄປໃສເດ້ ບໍ່ເຫັນມາຈັກເທື່ອຢູ່. ມັນຢ້ານ. ບໍ່ເປັນຫຍັງ ລາວຈັ່ງໄປສະແດງຄວາມຍິນດີຍ້ອນຫຼັງກໍໄດ້ເນາະ. ໂດຍ. ໄມ້ກໍບໍ່ໄດ້ມີຫຍັງດອກ ເຮັດຜູກແຂນຜູກຫຍັງທຳມະດາຫັ້ນແຫຼະ ເພາະວ່າຢາກມັນເປັນສິລິມົງຄົນໃຫ້ທາງນ້ອງເພິ່ນເນາະ ຮັບເອົາລົດໃໝ່ຊື່ ບໍ່ໄດ້ມີຫຍັງມາກມາຍດອກ. ລົມໜາວຊ້ຳເນາະ ຫາອາບນ້ຳແຕ່ເວັນໄດ້ແບບນີ້ເນາະ. ໂດຍ. ອາບນ້ຳຫ້ວຍນີ້ ປ້າ ບໍ່ເວົ້າໄດ້ນີ້ເນາະ ເຢັນ. ເຢັນຄັກປານຫຍັງແດ່ນີ້. ອາກາດກໍເຢັນ ເປັນຫວັດເປັນໄອ. ໃຊ່ນະ ເບິ່ງຢູ່ຫາເປັນຈັ່ງໃດ ເອີ ລາວຍິ້ມເກັ່ງໄດ໋ນີ້ເຖົ້າ ເນາະ ໃສ່ຫູກະຕ່າຍເລີຍບໍ່? ທາງນ້ອງອອນນີ້ກະຂຸດຮຽບຮ້ອຍເນາະ ຍັງບໍ່ທັນໄດ້ມາປູກຢູ່ມັນລາວກະ. ໂດຍ. ນັ້ນແມ່ນີ້ອາຍຸເທົ່າໃດແລ້ວ ເຈົ້າຈຳອາຍຸໄດ້ຢູ່ບໍ່? ຈັກຕິຫຼາຍຢູ່ ຈຳບໍ່ໄດ້ບໍ່? ຈັກຕິຫຼາຍລະ. ໂອ້ ອັນເຈົ້າມີລູກນຳກັນຈັກຄົນຊະທັງເບິດ? ຫ້າ. ລວມເບິດເລີຍບໍ່? ໂອ້ ຜູ້ຊາຍຈັກຄົນ? ມີແຕ່ຜູ້ຊາຍ ຜູ້ຍິງບໍ່ມີ. ໄດ້ແຕ່ລູກຊາຍເບິດເລີຍບໍ່? ປາດໂທ້ ລູກຊາຍຫ້າຄົນເລີຍເນາະ. ບໍ່ມີຜູ້ຍິງເລີຍ. ບັດນີ້ຍັງເຫຼືອຈັກຄົນ ຍັງບໍ່ທັນໄດ້ມີຄອບຄົວ ຍັງບໍ່ທັນໄດ້ເອົາເມຍ? ໜຶ່ງ. ເຫຼືອຄົນດຽວບໍ່? ເອີ. ເຫຼືອອັນຍັງ ອັນເຖົ້ານ້ອຍໆຫັ້ນບໍ່ ຜູ້ນັ້ນບໍ່? ຕິດກັບ ແຕ່ໃຫຍ່ໆພຸ້ນ. ຍັງກະລູກຫຼາຍ. ທີ່ວ່າເອົາອັນຂອງທາງ ເອົາຫຼານ ເອົາລູກຂອງທາງນ້ອງເມືອງຫັ້ນບໍ່? ຜູ້ນັ້ນບໍ່? ເອີ. ໂດຍ. ເປັນຈັ່ງໃດສະທາງນັ້ນສະ ລູກເມຍເພິ່ນບໍ່ໄດ້ຕິດຕໍ່ມາຫາເລີຍບໍ່? ລູກກໍໄວ້ໄປສົ່ງຢູ່ເມຍພຸ້ນ. ຮະ? ລູກມັນນະ. ລູກຂອງທ້າວເມືອງຫັ້ນໃດ? ໂດຍ. ເອົ້າ ດຽວນີ້ບໍ່ໄດ້ຢູ່ນຳແລ້ວບໍ່? ຢູ່. ອັນຢູ່ ອັນໄຫ້ຕະຫຼອດ. ອັນລູກນັ້ນໄຫ້ຕະຫຼອດບໍ່? ໂດຍ. ອໍ ໄປສົ່ງຢູ່ທົ່ວຢານ ສົ່ງຢູ່ປ່າ. ໄປສົ່ງແລ້ວບໍ່? ໂດຍ ໄປສົ່ງຢູ່ແມ່. ໄປສົ່ງຢູ່ ອັນຄັນຊິວ່າກໍຢູ່ນຳພໍ່ເຖົ້າແມ່ເຖົ້າເນາະ. ໂດຍ. ໄປສົ່ງຢູ່ແມ່ເມຍມັນ. ໂອ້ ເມຍມັນໄປ ພໍ່ເຖົ້າໄປເຮັດງານ ໄປເຮັດງານ ເຮັດງານໂຕເຈ. ເຮັດຢູ່ແຖວບ້ານເຮົານີ້ບໍ່ ເມຍລາວນະ? ບໍ່ ເຮັດງານຢູ່ພຸ້ນ ຢູ່ບ້ານ ບ້ານສະແລວ ບ້ານສະແລວ. ສະແລວ ສະແລວ. ໄປທາງໃດນະ? ຂຶ້ນໄປທາງຫວຽດພຸ້ນບໍ່? ໂດຍ ໄປທາງຫວຽດຢູ່ພຸ້ນ. ເຂົ້າໄປທາງຕາດສະແລນນີ້ບໍ່? ໂດຍ. ຂຶ້ນໄປທາງ ໂອ້ ພຸ້ນບໍ່? ໄກເດ້ທາງນັ້ນເນາະ. ໄກ. ອໍ ອັນວ່າເອົາລູກເມືອໃຫ້ທາງພໍ່ເຖົ້າແມ່ເຖົ້າແລ້ວເນາະ. ໂດຍ. ໄດ້ຈັກມື້ແລ້ວນະ ເມືອໃຫ້ນະ? ມື້ອື່ນນີ້. ສອງມື້ແລ້ວບໍ່? ບໍ່ ມື້ອື່ນ. ທ່ານໄດ້ເອົາເມືອບໍ່ ຫຼືວ່າເອົາເມືອແລ້ວລະ? ບໍ່ ມັນໄຫ້ຕະຫຼອດ ເອົາເມືອຢູ່ແມ່ພຸ້ນ. ບັດນີ້ອັນ ບໍ່ ອັນລູກລາວນະ ຍັງບໍ່ທັນໄດ້ເມືອບໍ່? ຍັງຢູ່ນີ້ຢູ່ບໍ່? ບໍ່. ເອົາເມືອແລ້ວ? ໂດຍ. ເມືອໄດ້ຈັກມື້ແລ້ວ? ມື້ໜຶ່ງລະ. ມື້ວານນີ້ບໍ່? ໂດຍ. ອໍ ໂຕນີ້ຄືບ່າວເມືອງນະຢູ່ຜູ້ດຽວດຽວນີ້ເນາະ? ຢູ່ຜູ້ດຽວ. ເພາະວ່າອັນຢູ່ແລ້ວມີແຕ່ໄຫ້ຕະຫຼອດ. ເອົາ ບັດນີ້ເມືອຢູ່ພຸ້ນ ເມືອຢູ່ນຳແມ່ເຖົ້າພໍ່ເຖົ້ານີ້ ຊິຢູ່ໄດ້ອີກບໍ່ສະບາດ? ມັນຊິບໍ່ໄຫ້ກວ່າເກົ່າບໍ່? ກໍໂທຫາແມ່ມັນ ໃຫ້ແມ່ມາເອົາ. ໂດຍ. ເອົ້າ ເຖິງເທື່ອແມ່ບໍ່ມາເອົາ ເຮັດແນວໃດສະບາດນີ້ເນາະ? ແມ່ກໍມາຮັບຢູ່ນີ້. ໂອ້ ມັນກໍວ່າກັນໃໝ່ອີກແລ້ວບາດນີ້ເນາະ. ບໍ່ແຮງໄດ໋ ລູກຄົນນ້ອຍຊ່ຳເນາະ ແລ່ນຫອມໜ້າຫອມຫຼັງຢູ່ລະໝໍນະ. ໂອ້ ມີແຕ່ໄຫ້ອີກ. ແຕ່ມັນຢາກຢູ່ນຳແມ່ເນາະ ຄັນວ່າແມ່ລາວມາເອົາກະໄຄເນາະ ເອົາແມ່ລາວໄປລ້ຽງໝໍເຮັດວຽກເຮັດງານນຳ. ເປັນຜູ້ຍິງຊ້ຳເນາະ. ຍ່າຄືບໍ່ເອົາໄວ້ຍ່າ? ເຈົ້າຄືບໍ່ເອົາລູກໄວ້? ຄືບໍ່ເອົາຫຼານໄວ້ເບິ່ງດູແລແດ່? ບໍ່ໄດ້ເອົາຫຼານ. ຮະ? ມີແຕ່ ຢາກເຮັດວຽກ ກໍບໍ່ຢາກເອົາຫຼານ. ມີແຕ່ເຮັດສວນເຮັດລຽນພີ່ເອີຍ. ບໍ່ໄດ້ເອົາຫຼານ. ວຽກເຈົ້າກໍຫຼາຍເນາະ. ເອີ ໂດຍ. ຄັນຊິເອົາຫຼານເອົາຫຍັງກໍຄືເວົ້າແດ່ເນາະ ເບິ່ງຫຼາຍທິ່ງຫຼາຍທາງ. ເອົາແຮງອະ. ບໍ່ໄປຂຸດມັນຫາ ເດ້ລ້ຽງຫຼານ. ໂດຍ. ກັບອາຍຸກໍຫຼາຍແດ່ເນາະ. ລ້ຽງລູກກໍຍັງບໍ່ພໍ ຍັງມາລ້ຽງຫຼານອີກ ເມື່ອຍເດ້ເນາະ. ໂດຍ. ເຮົາກໍບໍ່ຕິອັນນີ້ກໍ ລ້ຽງລູກກໍເມື່ອຍພໍແຮງ ເພື່ອຊິໃຫຍ່ ເພື່ອຊິໄດ້ໃຊ້ງານໃຊ້ວຽກເນາະ. ມາລ້ຽງຫຼານນີ້ ໂອ້ຍ ພໍແຮງແຫຼະພີ່ນ້ອງ. ໃຫ້ລູກເຕົ້າເຂົາໄດ້ລ້ຽງເອງເນາະ. ລູກລົງໝົດ ຍັງຄົນດຽວ. ລ້ຽງຫຼານກໍບໍ່ມີກິນ ໜໍ່ໄມ້ກໍບໍ່ມີ ຜັກກໍບໍ່ມີ. ເອົາ ລອງເບິ່ງເນາະ ບັດນີ້ຄັນວ່າມັນບໍ່ຢູ່ແລ້ວກໍຊິເມືອເອົາມາອີກຄືເກົ່າຊັ້ນບໍ່ ຫຼືວ່າໃຫ້ທາງແມ່ຍ່າຢູ່ພຸ້ນເອົາເລີຍ? ກໍບໍ່ຮູ້. ເພິ່ນກໍຮັບເອົາຢູ່ບໍ່? ຮັບເອົາ. ເອົາຢູ່ແມ່ນບໍ່ລະ? ໂດຍ. ເຮົາເຫັນວ່າເມຍ ຂະໜາດເມຍຕອນເມືອຕອນນັ້ນຍັງບໍ່ເອົາລູກເມືອເນາະ. ທີ່ອັນຈອນໄປ ເອົາເມືອນີ້ລະ ເມຍຢາກກະເອົາລູກກໍຢູ່ນຳ ແມ່ໄປນຳ. ບໍ່ຢາກໄປ ແມ່ບໍ່ຢາກໄປ. ຄິດວ່າແມ່ໄປ ມື້ແມ່ບໍ່ໄປ. ເອົາເນາະ ເອົາລະຊະເນາະ ຈັ່ງໃດກໍຈັ່ງວ່າກັນພີ່ນ້ອງເອີຍເນາະ ຢູ່ບໍ່ໄດ້ມັນໄຫ້ເນາະ ເມືອຢູ່ພຸ້ນ ຈັ່ງເທື່ອແມ່ລາວມາແລ້ວເມືອຢູ່ນຳເນາະ. ຈັ່ງຊີ້ແຫຼະນີ້ ກິນ ຄັນກິນບໍ່ອີ່ມມັນກໍຄືເວົ້າຫັ້ນແຫຼະເນາະ. ໂດຍ. ທາງແມ່ຍ່າກໍມາເບິ່ງເລື້ອຍໆແດ່ເດີ ມາຢ້ຽມມາຢາມເບິ່ງລູກຫຼານນຳເລື້ອຍໆແດ່ເນາະ. ບໍ່ຄ່ອຍເຫັນ ຕັ້ງແຕ່ຊື້ທີ່ດິນມາແລ້ວບໍ່ເຫັນເລີຍ ຈັກທາງໃດເນາະ ອ້າຍເອື້ອຍນ້ອງກໍບໍ່ເຫັນ. ດີແຕ່ວ່າໄດ້ທາງນ້ອງສອນຫັ້ນແຫຼະມາປັດກວາດຊ່ອຍແດ່ ມັນນີ້ແຫຼະ ນີ້ເກັບກົງຂີ້ເຫຍື້ອ ຕັດກໍໝົກກໍໄຜ່ຊ່ອຍລາວກະ ເນຍ ມາເບິ່ງມາແຍງນຳລູກຫຼານນຳແດ່ເນາະ. ເຮັດຈັ່ງໃດ ຄັນຊິໄປປະໄປຖິ້ມກະລູກໂຕເອງ ຊິໄປຮ້າຍໄປຄຽດກະເຂົ້າໃຈຢູ່ ຫາກສຸດທ້າຍມາກະລູກເຮົາຄືເກົ່າ ໜີບໍ່ລອດຈອດບໍ່ເຖິງດອກເນາະ. ຮັກແພງຄືເກົ່າຫັ້ນແຫຼະ ເຮັດແນວໃດ ເອີຍເນາະ. ອ້າວ ພີ່ນ້ອງເນາະ ນ້ຳຕາລາວໄຫຼແລ້ວບາດນີ້. ໂອ້ຍ ເປັນແນວໃດແມ່ ຄືນ້ຳຕາໄຫຼນະ ໂທດເດີ. ອັນທາງເຮົາເວົ້າຜິດອີ່ຫຍັງບໍ່ແມ່ ໂທດເດີ. ຄືໄຫ້ນະ? ແມ່ເຄີຍເປັນໄຫ້. ເຄີຍໄຫ້? ໂດຍ ເຄີຍເປັນ. ກະເຮັດຈັ່ງໃດເນາະ ກໍດີໃຈນຳລູກເຕົ້າຫັ້ນແຫຼະເນາະແມ່ເນາະ. ໂດຍ. ເອົາ ເປັນຫຍັງເນາະ ເປັນຈັ່ງໃດ ທີ່ມັນຜ່ານມາກໍຂໍໃຫ້ມັນຜ່ານໄປເນາະ ເຮົາກໍບໍ່ຕ້ອງມາເວົ້າ ເຮົາເລີ່ມຕົ້ນໃໝ່ຊີວິດໃໝ່ກັບລູກກັບເຕົ້າ ບາດນີ້ລູກເຕົ້າກໍເບິ່ງພໍ່ແມ່ ໂດຍ ພໍ່ແມ່ກໍເບິ່ງລູກເຕົ້າ ຕ່າງຄົນຕ່າງເບິ່ງແຍງກັນເນາະ ຄົນເຮົາ. ໂດຍ. ອັນນີ້ຊຸມເຮົາມານີ້ຄືເຮົາມາຊ່ອຍ ກໍຄືແມ່ເຫັນຫັ້ນແຫຼະເນາະ ຊ່ອຍຫຼາຍຄອບຄົວນີ້ ຊ່ອຍທັງນ້ອງສອນ ທັງນ້ອງອອນ ແຕ່ລະເຂດ ເພື່ອຊິ ເພາະວ່າຊ່ອຍໃຫ້ເຖິງເນາະ. ອັນນີ້ກໍດີໃຈນຳລູກນຳເຕົ້າຫັ້ນແຫຼະເນາະ. ເອົາ ຈັ່ງໃດກໍ ຈັ່ງໃດເນາະ ບໍ່ໄຫ້ເດີແມ່ເດີ. ໂດຍ. ເຮັດຈັ່ງໃດເນາະ ຄັນວ່າຄິດເລື່ອງທີ່ມັນ ທີ່ຜ່ານມາກໍໃຫ້ມັນຜ່ານໄປ ເຮົາມາເລີ່ມໃໝ່ເນາະ. ໂດຍ. ເລີ່ມໃໝ່ກັບລູກກັບເຕົ້າຫັ້ນແຫຼະເນາະ ໃຫ້ມັນຖືກຕ້ອງກັນແນວດີໆ ຜ່ານເຂົ້າມາເນາະ ມີຫຍັງເບິ່ງແຍງ ຮັກແພງແບ່ງປັນ ມີຫຍັງກໍສູ່ກັນກິນ. ໂດຍ. ໂອ້ ງົວໃຜນີ້? ງົວວັດ. ໂອ້ ມັນຊິກິນຜັກຊຸມເຈົ້າເດ້ນີ້ລະ ເບິ່ງເດີ. ເອົາໄປເບິ່ງຜັກ ກິນພວກອັນນັ້ນ. ກິນກົກມ່ວງແລ້ວຫະ ບໍ່ທັນໃຫຍ່ຊ້ຳຫະ. ວັດ. ຄັກແທ້ເດ້ນີ້ ໃບມ່ວງນີ້ມັນປ່ຽວເນາະ. ໂດຍ. ມັນຢາກໄດ໋. ໂອ້ຍ ເອົາ ອາກາດກໍໜາວເນາະ ບັດນີ້ ໃດກະຫັ້ນແຫຼະເດີແມ່ເດີ. ລູກຫຼານຊິມາຢ້ຽມຢາມໃໝ່ເນາະ ທາງນ້ອງຮັງກະດຽວ ຖ້າວ່າພັກເບິ່ງຕອນແລງ ດຽວຈັກໜ້ອຍບໍ່ເຊີງຊິເຂົ້າໄປຫາອີກເທື່ອໜຶ່ງເດີ. ໂດຍ. ເລື່ອງຍົກຍ້າຍກະຕູບເນາະ. ໂດຍ. ດຽວໄປຖາມເບິ່ງນຳກັນອີກ ຖ້າວ່າອາເຈືອງເຫັນດີນຳກະ ທາງເຈົ້າ ແລະ ທາງຄອບຄົວເຮົາກໍຊິໄດ້ຍົກຍ້າຍກັນມາປຸກຢູ່ນີ້. ໂດຍ. ມານອນຢູ່ນີ້ເລີຍ ບາດນີ້ມາເຝົ້າເຄື່ອງຂອງຢູ່ນີ້ນະເນາະ. ເຮັດຢູ່ເຮັດກິນຢູ່ນີ້ເລີຍ ນ້ຳໃນກະຂະຫຍັນຕັກເອົາແດ່ຫັ້ນແຫຼະເນາະ ເຮັດຈັ່ງໃດເນາະ. ໂດຍ. ຖ້າເຮົາບໍ່ເຮັດເຮົາກໍບໍ່ໄດ້ ມາຫຍັງກະ. ໂດຍ. ຍາກດອກເນາະ. ໂດຍ. ໂດຍ ໂດຍ ມາຊະເນາະ ດຽວພາກັນຫາອາບນ້ຳອາບໃນເນາະ ມັນອາບແຕ່ເວັນຫັ້ນແຫຼະເນາະ ຄັນວ່າຄ່ຳມາແລ້ວມັນອາບບໍ່ໄດ້ແລ້ວ ມັນໜາວ ມັນຊິໄດ້ເຊັນເດ້ເນາະ. ໂດຍ. ໂອ້ຍ ໂດຍ ໂດຍ ເອົາ ເປັນກຳລັງໃຈເດີແມ່ເດີ ສູ້ໆເດີ. ໂດຍ ໂດຍ ເອົາເນາະ ລາວກະ ໂອ້ຍ ໂດຍ ໂດຍ. ແອບຍ່າງກໍເມື່ອຍ ແອບຍ່າງກໍເມື່ອຍ. ເອົາ ບໍ່ສຽງອັນໄມ້ນີ້ ນັ້ນເນາະ ພາກັນຍ່າງເລາະນີ້ຈັກໜ້ອຍກ່ອນກໍໄດ້ເນາະ ຈັ່ງພາກັນເມືອ. ໃຈດີເດີ. ໂດຍ ໂດຍ ເອົາເນາະ ໂດຍ. ໄປພີ່ນ້ອງເອີຍເນາະ ກະ ໂອ້ຍ ຈັ່ງໃດພີ່ນ້ອງເອີຍເນາະ ເວົ້າບໍ່ອອກປາກບໍ່ຂຶ້ນແລ້ວພີ່ນ້ອງເອີຍ ທາງບໍ່ແຊງກັນເນາະ ເພາະວ່າມັນກະເລື່ອງລາວເນາະທີ່ຜ່ານມາ ກໍຂໍໃຫ້ມັນຜ່ານໄປ ຄືບໍ່ແຊງເວົ້າແຫຼະພີ່ນ້ອງ ເຮົາມາເລີ່ມຕົ້ນໃໝ່ກັບລູກກັບເຕົ້າ ນ້ຳຕາກໍຫຼັ່ງໄຫຼອອກມາພີ່ນ້ອງເອີຍ ແບບບໍ່ໄດ້ຄິດໄດ້ຝັນເລີຍເນາະ. ໂດຍແມ່ ໂດຍ ໂດຍ ຢູ່ດີມີແຮງ ໂດຍ ໂດຍແມ່ ໂດຍ. ເອົາ ນັ້ນແຫຼະພີ່ນ້ອງເນາະ ອັນນີ້ທາງແມ່ຍ່ານ້ອງຮັງມາຢ້ຽມມາຢາມທີ່ດິນແປງໃໝ່ຂອງທາງອາເຈືອງນ້ອງຮັງ ທັງລູກທັງເຕົ້າ ຄັ້ງແລກລາວກັບພີ່ນ້ອງເນາະ. ໂອ້ຍ ເອົາ ມີແຕ່ວ່າວັງເບິ່ງຫັ້ນແຫຼະເນາະ ຂອງປູກຂອງຝັງເດີຫຼ້າເດີ. ງົວກິນນີ້ ໂອ້ຍ ຈົບເລີຍນີ້ ມັນບໍ່ໄດ້ຂຶ້ນເດ້ ເບິ່ງຫັ້ນແຫຼະເນາະ. ເອົາ ງົວເພິ່ນບໍ່ໄດ້ຜູກພີ່ນ້ອງ ເພິ່ນປ່ອຍ ຄັນວ່າຜູກໄວ້ຍັງວ່າເນາະ ມັນກິນຂອງປູກຂອງຝັງ. ໂອ້ຍ ນີ້ກໍໃສ່ກົກມ່ວງກິນນີ້ກະ ໄປຫັ້ນແຫຼະພີ່ນ້ອງເນາະ. ດຽວຈັ່ງຊິມາຖາມທາງອາເຈືອງ ທາງຄອບຄົວເພິ່ນອີກລອບໜຶ່ງເນາະ ພໍດີວ່າທາງແມ່ ໃຈດີເນາະ ເພິ່ນກໍຢາກຝາກມາຖາມຫັ້ນແຫຼະພີ່ນ້ອງເພິ່ນ ແຕ່ວ່າທາງອາເຈືອງ ທາງນ້ອງຮັງຍົກຍ້າຍມານີ້ ທາງແມ່ເພິ່ນຊິຊ່ອຍເປັນສັງກະສີວ່າຊັ້ນເນາະ ແຕ່ວ່າບໍ່ຊຽງຍັງບໍ່ໃຫ້ຄຳຕອບດອກພີ່ນ້ອງເນາະ ທາງແມ່ເພິ່ນ ເພາະວ່າຕ້ອງມາຖາມທາງນີ້ກ່ອນ ເພາະວ່າຖ້າທາງນ້ອງເພິ່ນເຫັນດີນຳ ເຮົາກໍຊິໄດ້ຍົກຍ້າຍແລະມາເບິ່ງມາແຍງນຳກັນອີກເທື່ອໜຶ່ງ ບາດນີ້ພີ່ນ້ອງເອີຍເນາະ. ໄປເນາະ ມີຫຍັງເພີ່ມເຕີມຈັ່ງໃດ ດຽວແຈ້ງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນເດີພີ່ນ້ອງເດີເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.